ກໍຄືງານແລກຂອງປີເຮົາເນາະ ກັບທີມງານເດັກບ້ານໆຫາກິນ. ໂອ້ຍ ເອົາດອກ ຈັບມັນລົງ. ໂອ້ຍ ໝົດແລ້ວ. ກັດເອົາ ກັດເອົາ ສອງຄົນ. ໄປເບິ່ງກັນເລີຍເນາະ ວ່າເຮົາຊິໄດ້ຫຼາຍ ຫຼືວ່າໄດ້ໜ້ອຍເນາະ. ໄປເບິ່ງກະ ເຮີ້ຍ ໂອ້ຍ ໄດ້ແຕ່ໄຂ່ມົດນ້ອຍເນາະ. ຊ່ວງນີ້ມັນຍັງບໍ່ຕາໄຂ່ໃຫຍ່ເທື່ອນະ ມີແຕ່ໄຂ່ນ້ອຍໆຢູ່ ຊ່ອຍກັນໄຈເອົາມົດອອກຖອກໆ. ວ່າມົດມັນກະກັດເຈັບເລີຍໄດ໋ຢູ່ນີ້ນະ ຍາມນີ້ບໍ່ແມ່ນວ່າກັດບໍ່ເຈັບເດ້ເວີຍ. ເບິ່ງນີ້ ນີ້ ປ້າ ກັດບັກກະໄດນີ້ເຕັມເລີຍ ໂຄດເຈັບເດ້ ອົດທົນປັດເອົາ. ໂຊໃຫ້ທຸກຄົນເບິ່ງ ໄດ້ແລ້ວ ໄດ້ແລ້ວ. ໂອ້ ຫັກເມື່ອກີ້ນະ ໄດ້ດອກ. ຫຼັງຈາກທີ່ຂ້ອຍໄດ້ສຸກ ຫຼືວ່າແປະອັນແຍ່ເອົາໄຂ່ມົດແດງອອກມາ ແລ້ວກໍຊິມາຖອກເບິ່ງເນາະວ່າຊິໄດ້ຫຼາຍຫຼືໄດ້ໜ້ອຍຄືເມື່ອກີ້ເບິ່ງເນາະ. ແລ້ວກໍມາກັນແຕ່ສອງຄົນ ບໍ່ໄດ້ມານຳກັນຫຼາຍຄົນຄືແຕ່ກ່ອນເນາະ. ແຕ່ກ່ອນມານຳກັນຫຼາຍຄົນມ່ວນເນາະ ດຽວນີ້ມາແຕ່ກັນສອງຄົນໄດ້. ໄປສຳຫຼວດເບິ່ງຊິມີບໍ່. ໄປເບິ່ງໄຂ່ ເຫັນຮັງມັນ ວ່າຊິມີ ເຮົາລອງໄປເບິ່ງກ່ອນ. ມາແຖວນີ້ທຸກຄົນກະຊິອາດຈະເມົາໆ ຫົວວິນໆ ຫົວໜ້ອຍໜຶ່ງເນາະ ກໍຂໍໂທດຂໍອະໄພນຳເນາະ ເພາະວ່າອັນມືກ້ອງ ຫຼືວ່າອັນຈັບກ້ອງໃສ່ໂທລະສັບເຮົາມັນບໍ່ແມ່ນອັນກັນສັ່ນເນາະ ຈາກບ້ານໆ ຊິຫາເຮັດເອົາໄມ້ໃສ່ເອົາເນາະ ມັນບໍ່ແມ່ນໄມ້ກັນສັ່ນແບບມືອາຊີບເຂົາເຮັດເນາະ. ເຮົາກະຢູທູບແບບບ້ານໆເນາະ ແບບມີເທົ່າໃດໃສ່ໄປເທົ່ານັ້ນຫັ້ນນະ ມັນຍັງບໍ່ໄດ້ຫຼູຫຼາ ຍັງບໍ່ມີຫຍັງເນາະ ເພາະເຮົາຍັງບໍ່ຈະມີລາຍດອກລາຍໄດ້ຫຍັງເນາະ ເຮົາກະເຮັດໄປຕາມວິຖີທຳມະຊາດຂອງເຮົາແບບບ້ານໆນີ້ແຫຼະເນາະ. ເຮົາກະໂລະໄປເບິ່ງໄປເນາະ. ນີ້ເຮົາກໍມາເຫັນອັນຮັງມົດສົ້ມເນາະ ຮັງໃຫຍ່ໆ ຕົວນີ້ນະ ຮັງໄຂ່ມົດແດງຫັ້ນແຫຼະ ບ້ານເຮົາເອີ້ນມົດສົ້ມເນາະ. ດຽວເຮົາຊິໄປເບິ່ງ ພາທຸກຄົນໄປເບິ່ງໝໍກັນໄປ ເບິ່ງນີ້ ປ້າແມ່ ຮັງບັກໃຫຍ່ຢູ່ເທິງແມ່ ຖ້າໄດ້ເອົາຮັງນີ້ນີ້ລົງມານີ້ຖືວ່າຄຸ້ມສຸດແລ້ວ ແຕ່ເສຍດາຍວ່າໄຂ່ມົດຍາມນີ້ມັນຍັງບໍ່ຕາໃຫຍ່ ໄຂ່ມັນຍັງນ້ອຍນີ້. ເຮົາກະກັບໄປຫາໝູ່ກ່ອນເນາະ ວ່າຊິໄປເອົາອຸປະກອນມາເອົາເນາະ. ນີ້ເຮົາກຳລັງຍ່າງໄປແລ້ວ ແຕ່ເສຍດາຍ ຕັ້ງຮອດວັນນີ້ໄປມັນ ໂທລະສັບເຮົາດັບເນາະ ກໍເລີຍບໍ່ໄດ້ຖ່າຍໃຫ້ທຸກຄົນໄດ້ເບິ່ງ ໄດ້ຖ່າຍແຕ່ຕອນນີ້ແລ້ວ ຕອນນີ້ກໍໜີກ່ອນ.